ມ່ຄຳຕາ ແມ່ນ້ອງນັນນາ ນີ້ ຂົນແຫຼະພີ່ນ້ອງເອີຍ. ເພິ່ນຊິແບກເອົາແບບຊີ້ເລີຍພີ່ນ້ອງເອີຍ. ນີ້ ສະບາຍດີນ້ອງນັນນາ. ສະບາຍດີ. ເປັນຈັ່ງໃດ ມາຊ່ອຍເຂົາແຕ່ເຊົ້ານີ້ພຸ້ນບໍ່? ໂດຍ. ກ່ຽວແລ້ວ ຈັ່ງຂົນເນາະ. ໂດຍ. ອັນນີ້ຫາຄືມັດເນາະ. ແມ່ນ. ມັດບໍ່ ຫຼືວ່າເຮົາກ່ຽວແລ້ວເຮົາມັດເລີຍນີ້? ກ່ຽວແລ້ວມັດເລີຍ. ໂອ້ ກ່ຽວແລ້ວມັດເລີຍ. ພຸ້ນເນາະ ກ່ຽວຝັ່ງນັ້ນເນາະ. ໂດຍ. ເປັນຈັ່ງໃດສອງແມ່ລູກ ເມື່ອຍບໍ່ບາດນີ້? ເມື່ອຍແຫຼະ. ບາງຫັ້ນກັງວົນໃຈເລື່ອງອັນໂຈນວ່າຊັ້ນ ບາດນີ້ຫາຍກັງວົນແລ້ວບໍ່? ເຈົ້າຂອງ ຫາຍແລ້ວ. ບໍ່ມີເງິນສົດຕິດໂຕ ຢ້ານເຂົາຂ້າເພິ່ນວ່າ ພີ່ນ້ອງເອີຍເນາະ. ມື້ນີ້ກະຊິໄດ້ມາແຈ້ງເດີ. ໂດຍ. ແຈ້ງຂ່າວດີເນາະ ກະເລັວໆນີ້ແຫຼະ ກະທາງຜູ້ໃຫຍ່ເພິ່ນໄດ້ໂທມາຫາບ່າວຫຼ້າວ່າເນາະ ເພິ່ນວ່າວັນທີ 13 ເພິ່ນວ່າ ເພິ່ນຊິຝາກເງິນມາໃຫ້. ອ້າວ ໂອເຄເນາະພີ່ນ້ອງ ຕໍ່ຈາກຄລິບທີ່ແລ້ວເນາະ ກະທາງແມ່ຄຳຕາເພິ່ນ ຫຼັງຈາກທີ່ວ່າໄດ້ຮູ້ຂ່າວບໍ່ດີພີ່ນ້ອງເອີຍ ຂ່າວໂຈນປຸ້ນຊາວບ້ານພີ່ນ້ອງ ເພິ່ນກໍຢ້ານຈົນບໍ່ໄດ້ໄປໃສວ່າມື້ນີ້. ເອົາ ສະບາຍດີໃໝ່ອີກຄັ້ງໜຶ່ງ ສະບາຍດີເດີພີ່ນ້ອງເອີຍ ສະບາຍດີ. ຄືວ່າຊິໄປຫຍັງນະ ຊິໄປຂົນເຂົ້າບໍ່? ໂດຍ. ນ້ອງແນນນາຂົນຖ້າຢູ່ ຢູ່ພຸ້ນ. ໂອ້ ຊິໄປຂົນເຂົ້າເນາະ. ໂດຍ. ເອົາ ພີ່ນ້ອງເອີຍ ກໍຊິໃຫ້ເພິ່ນໄປຂົນເຂົ້າ ແລ້ວກໍຊິຕາມໄປເບິ່ງເນາະ. ຫຼາຍບໍ່ເຂົ້າ? ກໍຫຼາຍເຕີບເດ້ ເຂົ້າເພິ່ນ ນາຍບ້ານເພິ່ນ. ໂອ້ ໄປ ຊິໄປເບິ່ງ ໄປ ຊິໄປເບິ່ງກ່ອນພີ່ນ້ອງເອີຍ ໄປຕິດຕາມເບິ່ງທາງແມ່ຄຳຕາເພິ່ນໄປຂົນເຂົ້າກັບນ້ອງແນນນາພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໂອເຄ ດຽວເຮົາຊິຕາມເພິ່ນໄປເນາະ. ພີ່ນ້ອງເອີຍ ບ່ອນທີ່ເພິ່ນມາຂົນເຂົ້າຊ່ອຍກໍຄືເຮືອນທາງນາຍບ້ານນີ້ແຫຼະພີ່ນ້ອງ. ໂອ້ ສະບາຍດີເດີນາຍບ້ານ ສະບາຍດີ. ນາຍບ້ານມີເສື້ອນຸ່ງບາດນີ້. ໂອ້ ຊິພາກັນໄປຂົນແລ້ວບໍ່ບາດນີ້? ຂົນອັນນີ້ບໍ່? ໂອ້ ຂົນເຂົ້າອັນນີ້ພີ່ນ້ອງເອີຍ. ພຸ້ນຊິໄປເລີຍ ນີ້ພີ່ນ້ອງເອີຍ. ໂອ້ ພາກັນຂົນໝົດແລ້ວພຸ້ນ. ພຸ້ນແມ່ນ້ອງແນນນາກັບແນນນາ. ຂະຫຍັນຂະໜາດພີ່ນ້ອງ ມາເທື່ອໃດກໍໄດ້. ຖືວ່າຫຼາຍເຕີບແລ້ວນີ້ພີ່ນ້ອງເອີຍ. ຖ້າໃຫ້ເພິ່ນຂົນແລ້ວກ່ອນພີ່ນ້ອງເອີຍ ກໍຈັ່ງຊິໄດ້ແຈ້ງຂ່າວດີສູ່ເພິ່ນອີກເນາະພີ່ນ້ອງເອີຍ. ກໍມີທາງແມ່ຕູ້ເນາະພີ່ນ້ອງ ທາງ USA ຄືແມ່ຕູ້ອານົງພີ່ນ້ອງເອີຍເນາະ. ເພິ່ນກໍໃຫ້ມາແຈ້ງຂ່າວດີເດີເພິ່ນວ່າ ພີ່ນ້ອງເອີຍ ໃຫ້ມາແຈ້ງຂ່າວດີທາງຄອບຄົວນີ້ເນາະພີ່ນ້ອງ ແມ່ຄຳຕາ ແມ່ນ້ອງນັນນາ ນີ້ ຂົນແຫຼະພີ່ນ້ອງເອີຍ. ເພິ່ນຊິແບກເອົາແບບຊີ້ເລີຍພີ່ນ້ອງເອີຍ ນີ້. ສະບາຍດີນ້ອງນັນນາ. ສະບາຍດີ. ເປັນຈັ່ງໃດ ມາຊ່ອຍເຂົາແຕ່ເຊົ້ານີ້ພຸ້ນບໍ່? ໂດຍ. ກ່ຽວແລ້ວ ຈັ່ງຂົນເນາະ. ໂດຍ. ອັນນີ້ຫາຄືມັດເນາະ. ແມ່ນ. ມັດບໍ່ ຫຼືວ່າເຮົາກ່ຽວແລ້ວເຮົາມັດເລີຍນີ້? ກ່ຽວແລ້ວມັດເລີຍ. ໂອ້ ກ່ຽວແລ້ວມັດເລີຍ. ພຸ້ນເນາະ ກ່ຽວຝັ່ງນັ້ນເນາະ. ໂດຍ. ນີ້ເຮືອນເພິ່ນນີ້ກໍເຕັມໄປດ້ວຍດອກໄມ້ພີ່ນ້ອງເນາະ ງາມຂະໜາດ. ໝາກພິກເພິ່ນກໍປູກໄວ້ໃນກະຖາງເນາະ ພໍໄດ້ກິນເນາະ. ໂດຍ. ເອົາ ສູ້ໆວຽກເດີ. ໂດຍ. ເອົາ ໃຫ້ເຈົ້າໄປຂົນເຂົ້າເນາະ ພີ່ນ້ອງເອີຍ. ຈັກໜ້ອຍຈັກຊິມາແຈ້ງຂ່າວດີເພິ່ນ ພີ່ນ້ອງເອີຍເນາະ. ຂົນເຂົ້າເຂົາ ຊ່ອຍເຂົາ ພີ່ນ້ອງເອີຍ ກໍພໍໄດ້ຢູ່ໄດ້ກິນຢູ່ດອກ ພີ່ນ້ອງ. ອັນນີ້ກໍເປັນທາງອັນຄອບຄົວຂອງອັນນາຍບ້ານນີ້ແຫຼະ ພີ່ນ້ອງເອີຍ ເພິ່ນກໍຂົນເຂົ້າຊ່ອຍລູກສາວເພິ່ນ ພີ່ນ້ອງເອີຍເນາະ. ແລ້ວກໍອັນນັ້ນກໍລູກຊາຍເພິ່ນ ແລ້ວກໍຜູ້ນັ້ນກໍເມຍເພິ່ນ ພີ່ນ້ອງເອີຍ ເມຍນາຍບ້ານ. ນາຕີນບ້ານ ພີ່ນ້ອງເອີຍ ນີ້ ເຂົ້ານີ້ຊິງາມໆ ພີ່ນ້ອງເອີຍ ນີ້ ກົກນີ້ຈົນຢາກລິບຫົວພຸ້ນ ພີ່ນ້ອງເອີຍ ນີ້ ຄວາມມັນງາມ ພີ່ນ້ອງເອີຍ ຮວງເຂົ້າມີແຕ່ໝາກ. ຍອມຮັບວ່ານ້ອງແນນນາກັບແມ່ເພິ່ນເປັນຄົນທີ່ແບບເກັ່ງ ພີ່ນ້ອງເອີຍເນາະ. ມາແລ້ວ ໂຕນ້ອຍໆ ແຕ່ເກັ່ງຂະໜາດ. ພີ່ນ້ອງ ມາແລ້ວບັດນີ້. ອັນນີ້ກໍເປັນດອກໄມ້ ພີ່ນ້ອງເອີຍ ດອກດາວເຮືອງ ພີ່ນ້ອງ. ແມ່ຄຳຕາກໍອອກມາແລ້ວ. ເປັນຈັ່ງໃດ ເມື່ອຍບໍ່? ເມື່ອຍ. ສູ້ໆເດີ. ໂດຍ. ໃກ້ຊິແລ້ວແຫຼະເນາະ. ແມ່ນ. ຍັງບໍ່ຫຼາຍປານໃດດອກພີ່ນ້ອງ ຍັງອີກໄຮ່ກວ່າໆພຸ້ນພີ່ນ້ອງເອີຍ. ເພິ່ນກໍຊ່ອຍກັນດີຢູ່ນີ້ພີ່ນ້ອງເອີຍ. ນ້ອງນານາໄປ ຂະຫຍັນເອົາ ແບບຊິໂອເຄ ຜູ້ໃດທີ່ລຽກໄປອັນຊ່ອຍກະເນາະ ເພິ່ນຕັ້ງໃຈຢາກໄດ້ເຂົ້າອີ່ຫຼີນີ້ພີ່ນ້ອງ. ຊິປັບປັບເພິ່ນເທວ່າເລີຍພຸ້ນ. ລອຍແຂນນະ. ເອີ ຊິຕຳແມ່ລະພີ່ນ້ອງເອີຍ ບາດນີ້ ເພິ່ນຊິມາເກັບໄວ້ຢູ່ນີ້ເນາະພີ່ນ້ອງ. ໂອ້ ນີ້ເອົາມາແລ້ວກໍມາວາງໄວ້ຊີ້ບໍ່ ນັ້ນນະ? ໂດຍ. ເອີ ມາໄວ້ຊີ້ເນາະ. ເອົາ ໂອເຄ ສູ້ຕໍ່ໄປເດີ. ໂດຍ. ສູ້ໆ ເມື່ອຍຢູ່ບໍ່? ເມື່ອຍ. ອົດເອົາກ່ອນ ໃກ້ຊິແລ້ວແລ້ວເນາະ. ໂດຍ. ໂອເຄພີ່ນ້ອງເອີຍ ໃຫ້ນ້ອງເພິ່ນໄປແບກເຂົ້າຕໍ່. ນີ້ພີ່ນ້ອງເອີຍ ມັນກໍຊິມາປຸງ. ອັນນີ້ຊິປັ່ນເລີຍບໍ່ບັດນີ້? ເອີ ປັ່ນແລ້ວຈັ່ງວ່າ. ເມື່ອຍວ່າ ແຕ່ລະຄົນເຫື່ອແຕກເລີຍພີ່ນ້ອງເອີຍ. ພຸ້ນແມ່ຄຳຕາກໍໄດ້. ໂອ້ ພີ່ນ້ອງເອີຍ ດຸຂະໜາດ ພີ່ນ້ອງເອີຍ ສອງແມ່ລູກນີ້ ສຸດຍອດເລີຍ ພີ່ນ້ອງເອີຍ. ພີ່ນ້ອງເອີຍ ສອງແມ່ລູກ ໃກ້ຊິແລ້ວແລ້ວລະ ພີ່ນ້ອງເອີຍ. ດຽວເຮົາກໍຊິມາ ອັນນ່າ ແຈ້ງຂ່າວດີເພິ່ນເລື່ອງຜູ້ໃຫຍ່ນຳສະເໜີ ພີ່ນ້ອງເອີຍ ວ່າຊິເປັນເລື່ອງຫຍັງ ໄປຕິດຕາມກັນ ພີ່ນ້ອງເອີຍເນາະ. ນີ້ ພີ່ນ້ອງເອີຍ ອັນນີ້ເພິ່ນຊິເອົາແຕ່ຮວງມັນເດ້ ພີ່ນ້ອງເອີຍ ນີ້ ເພາະວ່າເພິ່ນຊິສາງເຟືອງອອກໃຫ້ເບິດເລີຍນີ້. ສ່ວນຫຼາຍນີ້ກໍຄືຊິມີແຕ່ຮວງເຂົ້າລ້ວນໆນະ ພີ່ນ້ອງເບິ່ງ ໃສ່ເບິ່ງ ໜັກຢູ່ເນາະ ພີ່ນ້ອງ ນີ້ ນີ້ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ດຽວເຮົາກໍຊິລໍໃຫ້ເພິ່ນແລ້ວກ່ອນ ເຮົາຈັ່ງຊິແຈ້ງຂ່າວດີເພິ່ນເນາະ. ພີ່ນ້ອງ ແລ້ວແລ້ວບາດນີ້ ພີ່ນ້ອງເອີຍ. ເອົາ ກໍຊິໄດ້ສອບຖາມເພິ່ນບາດນີ້. ເອົາ ປິ່ນຈົນກວາງດອນ ນີ້ເນາະ. ເປັນຈັ່ງໃດສອງແມ່ລູກ ເມື່ອຍບໍ່ບາດນີ້? ເມື່ອຍແຫຼະ. ບາງຫັ້ນກັງວົນໃຈເລື່ອງອັນໂຈນວ່າຊັ້ນ ບາດນີ້ຫາຍກັງວົນແລ້ວບໍ່? ເຈົ້າຂອງ ຫາຍແລ້ວ ບໍ່ມີເງິນສົດຕິດໂຕ ຢ້ານເຂົາຂ້າເພິ່ນວ່າ ພີ່ນ້ອງເອີຍ. ເປັນແນວໃດ ອັນໄດ້ຂ່າວວ່າ ອັນເຂົາປຸ້ນ ອັນເຮືອນປຸ້ນຊານ ອັນທາງໜ້າ ແລ້ວກະຢ້ານບໍ່ມື້ຄືນນີ້? ຢ້ານ. ກັບແມ່ຫັ້ນໃດ? ໂດຍ. ຢ້ານຄັກຢ້ານແນ່. ແມ່ນ. ເຈົ້າບໍ່ກ້າຢູ່ໃນເຮືອນເຈົ້າຂອງບໍ່? ເນາະ ເຖິງບໍ່ກ້າຢູ່ພຸ້ນນະ ພີ່ນ້ອງເອີຍ. ເພາະວ່າອີກຢ່າງໜຶ່ງນະ ບໍ່ຕ້ອງກັງວົນດອກເດີ ແນນນາເດີ. ໂດຍ. ເພາະວ່າອັນທາງທີມງານເຮົາຫາຊ່ອຍເລື່ອງອັນສິ່ງຂອງບັນເທົາທຸກເນາະ ບ່ອນຢູ່ບ່ອນອາໄສ ພີ່ນ້ອງເອີຍ. ບໍ່ໄດ້ຊ່ອຍແບບກ່ຽວກັບເງິນຄຳເນາະ ບໍ່ໄດ້ມີເງິນຄຳໃຫ້ຊຸມເຈົ້າ. ຖ້າມາປຸ້ນມາຫຍັງກະບໍ່ມີຫຍັງ ໄດ້ແຕ່ເຮືອນແຫຼະ ກະປຸ້ນເອົາເຮືອນໄປໄດ້ກະຍໍໄປໂລດເນາະ. ໂດຍ. ຢູ່ນອນໂລດ ບໍ່ເປັນຫຍັງດອກ. ກະມີສະຕິໄວ້ກະດີຄືກັນ. ຖ້າມີຄົນມາເຄາະປະຕົງປະຕູກະຄືເວົ້າຫັ້ນແຫຼະ ກະຕ້ອງຖາມວ່າພີ່ນ້ອງບໍ່ ຫຼືວ່າໃຜນະ. ຖ້າບໍ່ແມ່ນຄົນແປກໆໜ້າເຮົາ ຖ້າມີອັນມືຖືກະໂທໄດ້ ໂທຫາທາງນາຍບ້ານເພິ່ນໄດ້ເນາະ. ແລ້ວກະອັນມີສະຕິລະມັດລະວັງເນາະ ກະຂ່າວມັນກະບໍ່ຄ່ອຍດີເນາະ. ກະຄືທຸກເຈົ້າກະຂຶ້ນຊື່ກະວ່າມີຄົນມາຊ່ວຍວ່າຊີ້ເນາະ ກະດັງແດ່ແຫຼະເນາະ. ກະແມ່ນຄວາມແຫຼະ ກະຄວນລະມັດລະວັງໄວ້ເນາະ ກະບໍ່ວ່າກັນເນາະ. ແຕ່ວ່າທີ່ຈິງກະບໍ່ມີເງິນມີຄຳຫຍັງດອກ ພີ່ນ້ອງເອີຍເນາະ. ທາງວາລາກະໄດ້ຊ່ອຍເປັນອັນວັດຖຸສິ່ງຂອງ ພີ່ນ້ອງ ເປັນເຮືອນເປັນຊານເນາະ ເປັນບ່ອນຢູ່ອາໄສເພິ່ນເບິດແລ້ວ ພີ່ນ້ອງ. ເລື່ອງເງິນເລື່ອງຄຳກະໄດ້ ມັນກະຖາມວ່າຫຼາຍບໍ່ ມັນກະຫຼາຍ ແຕ່ວ່າເງິນບໍ່ໄດ້ ມັນຢູ່ໃນເຮືອນໃນຊານເບິດເນາະ ເປັນໄມ້ເປັນຕອກເປັນຈ້າງ ຄ່າສ້າງຄ່າຫຍັງເນາະ ພີ່ນ້ອງເອີຍເນາະ. ມື້ນີ້ກະຊິໄດ້ມາແຈ້ງເດີ. ໂດຍ. ແຈ້ງຂ່າວດີເນາະ ກະເລັວໆນີ້ແຫຼະ ກະທາງຜູ້ໃຫຍ່ເພິ່ນອັນໄດ້ໂທມາຫາວາລາວ່າເນາະ ເພິ່ນວ່າວັນທີ 13 ເພິ່ນວ່າ ໂດຍ ເພິ່ນຊິຝາກເງິນມາໃຫ້ເຈາະນ້ຳບາດານເດີ. ໂດຍ. ດີໃຈບໍ່? ດີໃຈ. ດີໃຈ. ສຸດຍອດເລີຍບໍ່? ຫຼາຍ ສຸດຍອດ. ໂດຍ. ຊິໄດ້ນ້ຳບາດານແລ້ວ ບໍ່ຕ້ອງໄປ ໂດຍ ຫາບໄກເນາະ. ໂດຍ. ຖ້າໂຊກດີກະອາດ ນ້ຳບາດານຂອງເຈົ້ານີ້ອາດຊິແຊບກະເປັນໄດ້ ເຈົ້າຊິກິນໄດ້ເນາະ ມັນຢູ່ຕິດກັບນ້ຳເຊເດ້ເນາະ. ມັນຄືຊິບໍ່ເຄັມດອກມັ້ງເນາະ. ໂດຍ. ພາວະນາ ມັນອອກໄປໂຊນນັ້ນ ທາງອັນປ່າໄມ້ທາງນັ້ນແຫຼະ ມັນກະຊີວິດຢູ່ດອກເນາະ ໂຊນທີ່ວ່ານ້ຳເຄັມນ້ຳຫຍັງເນາະ. ໂດຍ. ສົງໄສຊິເປັນນ້ຳກິນໄດ້ຫັ້ນແຫຼະ ບໍ່ເປັນຫຍັງດອກເນາະ. ໂດຍ. ແຕ່ວ່າເພິ່ນເວົ້າກັບເພິ່ນແລ້ວ ເພິ່ນວ່າຮັບປະກັນໃຫ້ 4 ລ້ານ 5 ນີ້ ມັນຊິເປັນອັນທໍ່ຄອບເລີຍ ເພິ່ນວ່າບໍ່ມີຖົມ ເພິ່ນຮັບປະກັນໃຫ້ຈັ່ງຊີ້ເນາະ. ແຕ່ເຮົາກະຊິໄດ້ພູດຄຸຍກັບເພິ່ນໃໝ່ອີກທີໜຶ່ງເນາະ ໃນມື້ອັນເຈາະນ້ຳບາດານເນາະ. ໂດຍ. ເອົາ ຈັ່ງໃດກະສູ້ໆເດີ. ໂດຍ. ອົດເອົາກ່ອນພີ່ນ້ອງເອີຍເນາະ. ໄປຫາບນ້ຳກ່ອນເດີ ຊ່ວງນີ້ຫາບຄືເກົ່າເນາະ. ໂດຍ. ກະມື້ນີ້ກະວັນທີເທົ່າໃດລະ? ວັນທີ 30 ຍັງອີກ 10 ກວ່າມື້ເນາະ. ໂດຍ. ເພາະວ່າອັນເພິ່ນກະວ່າໃຫ້ມາບອກເຂົາເລີຍໂລດ ເພິ່ນວ່າເນາະ. ໂດຍ. ກະມາສະແດງຄວາມດີໃຈນຳເດີ. ໂດຍ. ອັນນີ້ກະເປັນຂ່າວດີຂອງຊຸມເຈົ້າເນາະ. ໂດຍ. ສູ້ໆໄປ ແຕ່ລະມື້ກະໄປເຮັດວຽກເຮັດງານເນາະ ຍອມຮັບວ່າຊຸມເຈົ້າຂະຫຍັນອີ່ຫຼີ. ໂດຍ. ຫຼາຍຄົນກະ ອັນຜູ້ໃຫຍ່ຫຼາຍໆທ່ານກະ ໂອ້ ຍິນດີ ດີໃຈກັບຊຸມເຈົ້າເດີ ບໍ່ໄດ້ງໍມືງໍເທົ້າເນາະ ຖ້າຂໍກິນ ແບບຊັ້ນມັນກໍບໍ່ໄດ້ໃດເນາະ. ກໍມີແຕ່ວ່າເຮົາກໍເຮັດ ອັນ ສ່ຳເຮົາບໍ່ມີຫັ້ນແຫຼະ ເວົ້າງ່າຍ ເຮົາກໍໄປຫາເລາະເຮັດວຽກຊ່ອຍຊາວບ້ານເຂົາວ່າຊິ ມັນຖືກແລ້ວທີ່ເຈົ້າເຮັດນະເນາະ. ອັນ ໂດຍທີ່ເຮົາບໍ່ຕ້ອງໄປຫວັງເພິ່ງຄົນອື່ນໃນອະນາຄົດ ມັນກໍເປັນໄປບໍ່ໄດ້. ຖ້າວ່າເຮົາຊິ ຖ້າວ່າ ໂອ້ຍ ຄວາມຊ່ວຍເຫຼືອມາຕະຫຼອດ ມັນເປັນໄປບໍ່ໄດ້ເນາະ. ໂດຍ ໃນເມື່ອວ່າເຮົາຊ່ອຍຊຸມເຈົ້າໄດ້ເຮືອນໄດ້ຊານ ໄດ້ທີ່ຢູ່ອາໄສທີ່ໝັ້ນຄົງແລ້ວ ເລື່ອງກັບເຂົ້າກັບນ້ຳ ເລື່ອງອັນນີ້ກະ ຊຸມເຈົ້າຕ້ອງຮູ້ຈັກຄິດເຮັດຫາເອງກິນໄດ້ແຫຼະເນາະ. ໂດຍ ແຕ່ວ່າຂ້ອຍເຊື່ອວ່າຊຸມເຈົ້ານີ້ ອັນ ຊິຜ່ານໄປດ້ວຍດີຢູ່ດອກເນາະ. ໂດຍ ຂໍແຕ່ມີບ່ອນຢູ່ມັນ ທີ່ວ່າໝັ້ນຄົງພີ່ນ້ອງເອີຍ. ຄືປັດຈຸບັນນີ້ເນາະ ທາງອັນສອງແມ່ລູກເພິ່ນກະນີ້ແຫຼະ ໄປຮັບຈ້າງເນາະ ແຕ່ລະບ່ອນ ບ່ອນໃດທີ່ເພິ່ນເອົາຄົນເນາະ ກະແບບໄປເນາະ ໄປແມ່ນຄວາມເນາະ ດີກວ່າເຮົາຢູ່ຊື່ໆ. ຖ້າເຮົາຢູ່ຊື່ໆຊິ ມັນກະ ອັນ ບໍ່ມີບ່ອນຢູ່ ບໍ່ມີແນວກິນຫັ້ນນະ ວ່າງ່າຍ ບ່ອນຢູ່ມີແລ້ວ ບໍ່ມີແນວກິນແລ້ວຕໍ່ໄປກະ ແມ່ນ ເນາະ. ທາງຊຸມເຮົາກະພໍເຮັດອັນພາລະກິດເສັດສິ້ນເບິດ ແບບວ່າເປັນຫ້ອງນອກຫ້ອງນ້ຳ ຫຼືເປັນນັ້ນເປັນນີ້ ເປັນເຮືອນເປັນຊານ ຊຸມເຮົາກະນານໆທີພຸ້ນແຫຼະ ຈັ່ງຊິໄດ້ມາອັບເດດເນາະ. ແຕ່ວ່າປັດຈຸບັນນີ້ກະຊິມາຖ່າຍຄູ່ມື້ຢູ່ດອກພີ່ນ້ອງເອີຍເນາະ. ກະທາງອັນ ຫຼາຍໆຄົນກະຢາກເບິ່ງພີ່ນ້ອງເອີຍ ຄອບຄົວນີ້ກະຍອມຮັບວ່າເພິ່ນບໍ່ໄດ້ຢູ່ຊື່ໆພີ່ນ້ອງເອີຍ ໄປຫາຢູ່ຫາກິນ ຮັບຈ້າງກ່ຽວຄົງກ່ຽວເຂົ້າເນາະ. ໂດຍ ບໍ່ໄດ້ໄປໂຮງຮຽນບໍ່ແນນນາມື້ນີ້? ເຂົາຂາດ. ຮະ? ຂາດ. ເຂົາພັກ. ອໍ ພັກໂຮງຮຽນ. ໂດຍ. ພັກອັນມາກ່ຽວເຂົ້າກ່ອນເນາະ. ໂດຍ. ເອົ້າ ກໍບໍ່ເປັນຫຍັງພີ່ນ້ອງເນາະ ເພາະວ່າໃນຊ່ວງນີ້ ອັນ ເຂົາເອີ້ນວ່າສວຍໂອກາດເນາະ ຖ້າເກີດວ່າເຮົາບໍ່ເຮັດໃນຊ່ວງນີ້ ຕໍ່ໄປກໍບໍ່ມີບ່ອນເຮັດແລ້ວເນາະ. ໂດຍ. ຊ່ວງເຂົ້າຂຶ້ນເລົ້ານີ້ແຫຼະພີ່ນ້ອງເອີຍ ໄປຊ່ອຍເຫຼືອເພິ່ນເນາະ ເພິ່ນກໍຊິໃຫ້ກິນຢູ່ດອກເນາະ. ໂດຍ. ດີໆໆເດີ. ໂດຍ. ອ້າວ ພີ່ນ້ອງເອີຍ ເປັນກຳລັງໃຈໃຫ້ຄືເກົ່າພີ່ນ້ອງເອີຍເນາະ. ທາງວາລາກະດີໃຈມາເຫັນທຸກໆຄັ້ງ ຊຸມເຈົ້າກະບໍ່ໄດ້ຢູ່ຊື່ໆພີ່ນ້ອງເອີຍເນາະ. ແລ້ວກະ FC ຫຼາຍໆທ່ານເພິ່ນກະ ໂອ້ ເພິ່ນກະຊື່ນຊອບຊຸມເຈົ້າຫຼາຍເນາະ. ເຈົ້າກໍເປັນຄົນໝັ້ນອີ່ຫຼີ ສອງແມ່ລູກນີ້ພີ່ນ້ອງເອີຍ ເປັນຜູ້ຍິງເນາະພີ່ນ້ອງເອີຍ ເປັນທັງອັນພໍ່ທັງແມ່ໃຫ້ທັງອັນແນນນາເນາະ ເປັນທັງຜູ້ຊາຍໃຫ້ໃນຄອບໃນຄົວ ເປັນເສົາຫຼັກກໍວ່າແມ່ນເລີຍເນາະ. ໂດຍ. ເຈົ້າເກັ່ງອີ່ຫຼີເດີ ຍອມຮັບຊົມຈາກໃຈເລີຍເນາະ. ເອົາ ສູ້ຕໍ່ໄປເນາະ ກະນີ້ແຫຼະ ຖ້າຮອດມື້ຮອດຍາມພຸ້ນແຫຼະ ກະຊິໃຫ້ເພິ່ນເຂົ້າມາເຈາະ ຄືວ່າແຫຼະ ເລື່ອງນ້ຳບາດານກໍອົດເອົາກ່ອນຊ່ວງນີ້ເນາະ. ເອົາ ໂອເຄພີ່ນ້ອງເອີຍ ກະຊິໃຫ້ຊຸມເພິ່ນ ອັນ ໄປເຮັດວຽກເຮັດງານຕໍ່ເດີ. ໂດຍ. ທາງວາລາກະນີ້ແຫຼະພີ່ນ້ອງເອີຍ ຊິໄດ້ເດີນທາງໄປຫານ້ອງອັນລິນດາກັນຍາຕໍ່ພີ່ນ້ອງເອີຍ ກະຊິໄປແຈ້ງຂ່າວດີທາງນັ້ນຄືກັນເນາະ. ທາງອັນວາລາກະຊິໄປແຈ້ງຂ່າວດີທາງນັ້ນຄືກັນເນາະ ວ່າຊິເປັນຂ່າວດີເລື່ອງອີ່ຫຍັງພີ່ນ້ອງເອີຍ ຝາກໄປຕິດຕາມຕອນຕໍ່ໄປເນາະພີ່ນ້ອງເນາະ. ທາງອັນຄອບຄົວນ້ອງລິນດາ ແລະກະກັນຍາພີ່ນ້ອງຕໍ່ໄປ. ເອົາ ຝາກທຸກຄົນໄປຕິດຕາມ ແລະ ຮັບຊົມນຳກັນຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີເດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ.